ໃນວິດີໂອນີ້ກໍຈະມາສອນວິທີການເພີ່ມສິນຄ້າໃໝ່ໃນ Unique Post ເນາະ, ແຕ່ວ່າໃນເຄສນີ້ເຮົາຈະທຳການເພີ່ມສິນຄ້າທີ່ເປັນສິນຄ້ານຳເຂົ້າເນາະ, ກໍຄືເປັນຕົ້ນທຶນເງິນຕາຕ່າງປະເທດນັ້ນເອງ. ວິທີກໍຄືເພີ່ມສິນຄ້າແບບອື່ນທີ່ເຮົາເຄີຍເພີ່ມຫັ້ນແຫຼະເນາະ. ຕົວນີ້ມາທີ່ເມນູສິນຄ້າ, ກົດເພີ່ມໃໝ່. ຕົວນີ້ເນາະ ຈະຍົກຕົວຢ່າງເປັນໂຟມນີເວຍເນາະ. ຕົວນີ້ຊື່ສິນຄ້າກໍຂຽນໃຫ້ຄົບເນາະ. ອັນນີ້ເປັນຕົວຢ່າງເນາະ, ເລກບາໂຄດມັນກໍໃສ່ໄດ້ເລີຍ. ຕົວນີ້ສະແກນເຂົ້າກໍໄດ້. ສຳຄັນຕົວນີ້ເນາະ, ຕົວນີ້ແຫຼະທີ່ເປັນຕົ້ນທຶນເຮົາ ທີ່ເຮົາຮັບມາເທົ່າໃດ. ຕົວຢ່າງຕົວນີ້ເຮົາຮັບມາທີ່ 100 ບາດເນາະ, ຕີໃສ່ 100 ເລືອກສະກຸນເງິນຕົວນີ້, ສະກຸນເງິນຕົ້ນທຶນຕົວນີ້ເປັນເງິນບາດ. ກຳໄລຕົວນີ້ເປັນເປີເຊັນ, ເຮົາຊິໃສ່ຫຼືເຮົາບໍ່ໃສ່ກໍໄດ້ເນາະ, ເພາະວ່າສຸດທ້າຍເຮົາຈະທຳການຕີລາຄາຂາຍຢູ່ນີ້ກໍໄດ້. ເຮົາໃສ່ລາຄາຂາຍເປັນເງິນບາດກໍໄດ້, ສົມມຸດວ່າ 150 ບາດເນາະ, ສັງເກດວ່າມັນຈະມາຄູນເປັນກີບໃຫ້ເລີຍ. ເຮົາໃສ່ 130 ແບບນີ້ເນາະ. ວິທີນີ້ຈະງ່າຍ ກໍຄືເຮົາເຮັດເປັນເງິນບາດເນາະ. ເຮົາມີຕົ້ນທຶນບາດ, ເຮົາມາຂາຍລາຄາບາດກໍໄດ້, ໃສ່ຕົ້ນທຶນລາຄາບາດໄປເນາະ, ລາຄາຂາຍກໍມາຕີເປັນບາດ, ມັນຈະຄູນເປັນກີບໃຫ້. ແບບນີ້ເນາະ. ເວລາເຮົາທຳການປ່ຽນເລດເນາະ, ເລດເງິນນີ້ເນາະ ມີການປ່ຽນແປງ, ລາຄາມັນກໍຈະອີງຕາມເງິນບາດເລີຍເນາະ, ຄູນມາໃຫ້ ປ່ຽນແປງໃຫ້ເລີຍ. ເຮົາບໍ່ຈຳເປັນຈະຕ້ອງມານັ່ງປ່ຽນເທື່ອລະລາຍການ. ຫຼັງຈາກນັ້ນເນາະ ເຮົາກໍມາທຳການເລືອກປະເພດສິນຄ້າຄືເກົ່າ. ອັນນີ້ກໍເລືອກຫົວໜ່ວຍເນາະ. ຕົວນີ້ຈຳນວນທີ່ມີກໍໃສ່ເລີຍ, ນັບໄດ້ເທົ່າໃດກໍຂຽນໃສ່ເນາະ, ຈຳນວນແຈ້ງເຕືອນ. ມີຮູບເນາະ ກໍໄປເລືອກຮູບໃສ່ຄືເກົ່າ. ຫຼັງຈາກນັ້ນເນາະ ຄືກົດບັນທຶກ. ເຮົາກໍຈະມີສິນຄ້າຕົວນີ້ແຫຼະ. ສິນຄ້າຕົວນີ້ກໍຄືເຮົາສາມາດຂາຍໄດ້ທັງກີບທັງບາດເນາະ. ສົມມຸດເຮົາມາຂາຍ, ເຮົາເລືອກສະກຸນເງິນເນາະ ເປັນບາດ. ເຮົາສະແກນບາໂຄດມັນໃສ່, ສັງເກດວ່າມັນຈະຂາຍເປັນບາດກໍໄດ້ເນາະ, ຕ້ອງການຂາຍກີບກໍຂາຍກີບຄືເກົ່າຕາມປົກກະຕິ. ອັນນີ້ກໍແມ່ນຂາຍກີບເນາະ. ຖ້າເປັນສິນຄ້ານຳເຂົ້າເນາະ, ສ່ວນຫຼາຍທີ່ເຮົາຊື້ມາເປັນບາດນັ້ນ ເຮົາອາດຈະໃສ່ຕົ້ນທຶນເປັນບາດເລີຍເນາະ, ລາຄາຂາຍເງິນບາດເຮົາໃສ່ກໍໄດ້ເນາະ. ລາຄາຂາຍເງິນບາດເຮົາສາມາດໃສ່ເພື່ອເວລາເຮົາທຳການອັບເດດອັດຕາແລກປ່ຽນເນາະ, ລາຄາກີບນີ້ກໍຈະປ່ຽນນຳ. ຕົວນີ້ມັນກໍຈະງ່າຍເນາະ. ສຳລັບທ່ານໃດລອງແລ້ວເນາະ ຕິດບັນຫາຕົວໃດກໍສາມາດສົ່ງຫາ